ສູຄືບໍ່ເກັບ ທອງ ຄືບໍ່ເກັບໄມ້ຫຼາຍແດ່ ໝາກກະທັນ ຮະ? ໂອ້ ເບິດ ສັກກະປານດິນ ໝາກກະທັນປານດິນເນາະ. ປານດິນຢູ່ຕອນເຮົາໄປດຳນາເນາະ. ມັນແຊບ ມັນແຊບ ກະທັນກົກ ມື້ນັ້ນກູມາອັນນັ້ນ ກູມາຫຍັງເນາະ ເຮົາມາຫຍັງເນາະ ເອີ ເຮົາມາເກັບອັນນັ້ນ ເຮົາມາອາໄສ ເຮົາທ່ຽວໄດ້. ເກັບເອົາບໍ່? ເຮົາເກັບເອົາ ເມື່ອບັດຊິກິນສົມຄັກໆ ມີແຕ່ໝາກກະເບີມເຫຼືອງໆ ເຫຼືອງໆ ເຮົາເກັບເລືອກເອົາ ເຮັດຫັ້ນເຮັດນີ້ກະເລີຍຫຼົງເລີຍ. ກະຢ່າເດັດ ມື້ອື່ນກະຊິກິນ ຄ່ຳໆ ແລ້ວກະໄດ້. ມື້ຊິກິນ ບັດມື້ອື່ນມາຈົນສຸກເລະເບິດ. ມື້ອື່ນ ຕໍ່ມື້ອື່ນ ບໍ່ໄດ້ເອົາເຂົ້າຕູ້ໄວ້. ບໍ່ໄດ້ເອົາເຂົ້າ ເອົາຕູ້ໄວ້ຫັ້ນບໍ່ເປັນຫຍັງ ໃສ່ຖ້ວຍປາໄວ້. ຂອງແປວມີໃຜໄປແຕ່ ມີແຕ່ແບະ ມີໃຜໄປ ມີແຕ່ແບະໄດ້ກິນ. ຢູ່ໃສ? ເພິ່ນອ້າຍໃຫຍ່ ຫຼາຍໆ. ອ້າຍໃຫຍ່ໃສ? ອ້າຍໃຫຍ່ ອ້າຍນ້ອຍ. ເອົາ ມັນກໍມີແຕ່ແນວປຶກໆ ບໍ່ເຂົ້າໃຈ ລູກ ເອີ ໝາກແຕງຫັ້ນ. ເອີ ແລ້ວເຮົາຄິດບໍ່ທັນລະອີກເດ້ ເຮົາກໍຄິດລະອີກ. ອ່ະ ກໍຄິດໄດ້ວ່າຕິ ເດີນປານດິນຢູ່ ເຮົາກໍປານດິນຢູ່ ມັນໄປແລ້ວຊິມີແຕ່ແບະ. ບໍ່ມີຄົນໄປເກັບເນາະ ຫຼືວ່າເຂົາບໍ່ໃຫ້ເກັບບໍ? ມັນບໍ່ມີໃຜໄປເດ້ ເດັກນ້ອຍເຂົາກໍບໍ່ຫານ. ເກັບເນາະ ເກັບ ມັນໂດນໄປຈອງເຮົາແລ້ວກໍດ່າເດ້. ດ່າເຮັດຫຍັງ ຈອງກໍຈອງກິນເດີ ໝາກກະທັນ. ເອີ ຊິແພງໄວ້ອີຫຍັງ ແພງອັນຈອງກິນມັນກະບໍ່ຢາກ ໂຕມັນດົນກະຈອງກິນກະຈອງກິນແຫຼະ. ມັນກະຍັງຊິອັນຂອງເກົ່າຢູ່ ຄົນລະຄົນນີ້ແຫຼະ ມັນກະຍັງຊິຫຼົ່ນລົງຂີ້ດິນຂອງເກົ່າຢູ່ ບໍ່ວ່າຊິຖ່າຍເອົາກູອີກອັນນີ້ ບໍ່ໄດ້ຖ່າຍນະ. ໂອ້ຍ ຢ້ານ ແຕ່ເຂົ້າກ້ອງ ຢ້ານແຕ່ເຂົ້າກ້ອງ. ງາມເທົ່າໃດກໍຍັງວ່າບໍ່ຢາກເຂົ້າຢູ່. ເປັນວ່າມັນຊິລັງ ຊິລັງ ເພາະວ່າອະໄລ ໝາກແອຫັ້ນນະ ມັນເຮັດຫູຕີງໄດ້ ຄັນຖ່າຍລົງຫັ້ນ ຄົນເບິ່ງເລີຍນະ. ໝາກແອນ້ອຍ ລູກນາງນ້ອຍ.